ຕອນນັ້ນ? ເຮັດວຽກຢູ່ວຽງຈັນ. ເຮັດງານຫຍັງນ້ອງ? ເຮັດວຽກໃນບ້ານ. ແມ່ບ້ານ. ໂດຍ. ເປັນຈັ່ງໃດຄືມາຊະບັດນີ້? ມາພັກວຽກບໍ ຫຼືໃດ? ບໍ່ ມາເຮັດວຽກນຳແມ່. ມາເຮັດວຽກນຳແມ່. ເຮັດວຽກຫຍັງ? ຂົນເຂົ້າ. ຂົນເຂົ້າ. ຮູດ ຮູດເຂົ້າ ຮູດແລ້ວລະ. ຮູດແລ້ວແລ້ວ. ແລ້ວລະ. ຍັງ. ເອົ້າ ຜູ້ໜຶ່ງເພິ່ນຍັງ ຜູ້ໜຶ່ງບໍ່ແລ້ວ. ໂດຍ. ນັດກັນອອກໄປຫາກັນແລ້ວເນາະ. ໂດຍ ນັດເອົາຢາກເຈີກັນ. ຮະ? ນັດເອົາ. ຢາກໄປເຈີກັນແລ້ວກໍນັດກັນແລ້ວກໍໄປຫຼິ້ນເນາະ. ໂດຍ. ມາຢືນພີ້ ລົງມາ ລົງມາ. ໝູ່ບ້ານນີ້ ໂອ້ ຫ່າງໄກກັນເຮືອນກັນເນາະ ເຮືອນກໍບໍ່ຫຼາຍເນາະ ນ້ອງນ້ອຍເນາະ. ໂດຍ. ເຮືອນກໍບໍ່ຫຼາຍ ໝູ່ບ້ານນ້ອຍໆ. ເຈົ້າ ພີ່ນ້ອງ ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍມາຖ່າຍຄລິບທາງໝູ່ບ້ານ ທາງເຂດຊົນນະບົດ ພີ່ນ້ອງ ອີກແຫ່ງໜຶ່ງເນາະ. ຫ່າງຫາຍໄປດົນເຕີບແລ້ວ ພີ່ນ້ອງເອີຍ ບໍ່ໄດ້ລົງຄລິບ ບໍ່ໄດ້ອອກສູ່ເຂດຊົນນະບົດ. ມື້ນີ້ກໍເປັນໂອກາດດີມາກັບບ່າວໃຈເພິ່ນ ພີ່ນ້ອງເອີຍ ມາສອງຄົນເລີຍ ພີ່ນ້ອງ ມື້ນີ້. ສະບາຍດີພີ່ນ້ອງ. ສະບາຍດີເດີພໍ່ເຖົ້າ. ມາຖ່າຍຄລິບມື້ນີ້ ດຽວອັບເດດວິຖີຊີວິດນຳກັນ ພີ່ນ້ອງ ຢູ່ທາງໝູ່ບ້ານໜຶ່ງ ທາງເຂດຊົນນະບົດ. ຊ່ວງນີ້ຝົນຕົກດຸເລີຍ ບໍ່ໄດ້ສູ່ໄປຖ່າຍຄລິບປານໃດ ພີ່ນ້ອງ. ບ່າວໃຈເພິ່ນກະຫຼາຍວຽກຫຼາຍງານຄືກັນ ພີ່ນ້ອງເອີຍ. ບໍ່ໄດ້ໄປໃສເລີຍ. ດຽວຖ້າຮັບຊົມຄລິບນຳກັນເດີ ພີ່ນ້ອງເດີ ທັງສອງຄົນເລີຍນະ ພີ່ນ້ອງ ຕິດຕາມນຳກັນເດີ ພີ່ນ້ອງເດີ. ໄປ ດຽວໄປເບິ່ງນຳກັນວ່າເຮົາຊິໄປທາງໃດອີກ ພີ່ນ້ອງເອີຍ. ບັດນີ້ເຮົາຊິຖ່າຍເບິ່ງເຮືອນຫຼັງນີ້ກ່ອນ ພີ່ນ້ອງ. ເຄີຍມາແວ່ຖ່າຍຄລິບຢູ່ ພີ່ນ້ອງ ເຮືອນເພິ່ນ. ດຽວຊິເຂົ້າໄປຖາມເບິ່ງວ່ານ້ອງໆສອງຄົນເພິ່ນໄປເຮັດວຽກເຮັດງານຢູ່ທາງນະຄອນຫຼວງວຽງຈັນມາແລ້ວບໍ່ ພີ່ນ້ອງເອີຍ. ເຂົ້າເບິ່ງນຳກັນເດີ ພີ່ນ້ອງ. ໄປ ຝາກຕິດຕາມຊົມນຳກັນ ພີ່ນ້ອງເອີຍ. ໂອເຄ ດຽວຍ່າງເຂົ້າໄປເບິ່ງກ່ອນ ພີ່ນ້ອງ ຊິເປັນຈັ່ງໃດເນາະ. ບໍ່ໄດ້ມາດົນແຮງອີ່ຫຼີເດ້ ພີ່ນ້ອງເອີຍ ຖ່າຍຄລິບນີ້ ຍັງຈື່ຍັງຈຳກັນໄດ້ຢູ່ບໍ່ເດ້ FC ທຸກຄົນ. ສະບາຍດີເດີ. ໂຕ ໂອ້ ດົນແລ້ວບໍ່ໄດ້ເຫັນນີ້ເນາະ. ຫາກະມາເບາະ? ໂຕ ໂອກາດດີແລ້ວມື້ນີ້ ພົບພໍ້ນ້ອງນ້ອຍ ພີ່ນ້ອງເອີຍ ມື້ນີ້. ສະບາຍດີນ້ອງນ້ອຍ. ວ້າ ບໍ່ໄດ້ເຫັນແຕ່ດົນ ແຮງງາມກວ່າເກົ່າປານນີ້. ໄປຢູ່ນະຄອນຫຼວງວຽງຈັນເດ້ເນາະ. ໂດຍ ອັນນີ້ພໍ່ເດ້ເນາະ. ຂໍຕິດໄມໜ່ອຍ. ດວງດີແລ້ວເຮົາມື້ນີ້ ບ່າວໃຈເອີຍ ພໍ້ຜູ້ສາວ ພໍ້ຜູ້ສາວແລ້ວມື້ນີ້. ສະບາຍດີເດີແມ່. ເຫັນໄປຂາຍໜໍ່ໄມ້ຕະຫຼອດເລີຍໄດ໋. ເພິ່ນໄປຫາເງິນ ພີ່ນ້ອງເອີຍ ດຸດຸ ໄປຂາຍໜໍ່ໄມ້. ໂອ້ຍ ທຸກຍາກ. ເຮັດຫຍັງອັນນັ້ນ ໜຶ້ງເຂົ້າບໍ່ນະບໍ່? ໂດຍ. ໂອ້ ໃສເອື້ອຍເຈົ້າໄປໃສຊະ? ເອື້ອຍທັນມາ. ເອື້ອຍໄປເຮັດງານຢູ່ໃສ? ວຽງພຸ້ນນະ. ເອີ ຫຍັບອອກມານອກກໍໄດ້ນ້ອງ ນ້ອງນ້ອຍ ມັນຢາກມືດເດ້ ຫຍັບມານັ່ງພີ້ກໍໄດ້. ຮະ? ເອົາ ຫຍັບໆ. ຢ່າແຫຼະ ນັ່ງໃສກໍໄດ້ຊະ. ໂອ້ ໄດ້ທາງນ້ຳແລ້ວບັດນີ້ເນາະ. ເອົາມາແຕ່ໃສນີ້ນ້ອງນ້ອຍ? ທາງນ້ຳລະເຂົາເຮີນະລູກເອີຍ. ເຂົາໃຫ້ ເຂົາຊ່ວຍເຫຼືອບໍ່? ແບບໂຄງການຊ່ວຍເຫຼືອເນາະ. ມັນຕອງນ້ຳເນາະ ນ້ຳຫ້ວຍມານະຕອງແມ່ນບໍ່? ໂດຍ ໂດຍ ມາດົນແລ້ວບໍ່ນີ້? ຫາກໄດ້ແລ້ວ 2-3 ອາທິດ. ໄປເຮັດງານຢູ່ໃສເກາະຕອນນັ້ນ? ເຮັດວຽກຢູ່ວຽງຈັນ. ເຮັດງານຫຍັງນ້ອງ? ເຮັດວຽກໃນບ້ານ. ແມ່ບ້ານ. ໂດຍ. ເປັນຈັ່ງໃດຄືມາຊະບັດນີ້? ມາພັກວຽກບໍ ຫຼືໃດ? ບໍ່ ມາເຮັດວຽກນຳແມ່. ມາເຮັດວຽກນຳແມ່. ເຮັດວຽກຫຍັງ? ຂົນເຂົ້າ. ຂົນເຂົ້າ. ຮູດ ຮູດເຂົ້າ ຮູດແລ້ວລະ. ຮູດແລ້ວແລ້ວ. ແລ້ວລະ. ຍັງ. ເອົ້າ ຜູ້ໜຶ່ງເພິ່ນຍັງ ຜູ້ໜຶ່ງບໍ່ແລ້ວແລ້ວບັດນີ້. ຍັງຮູດເຂົ້າໝູ່. ຍັງຮູດເຂົ້າໝູ່. ເຂົ້າໝົດແລ້ວ. ມື້ໃດອີກຊິໄປຮູດເຂົ້າບັດນີ້? ເມືອແລ້ວ ເມືອແຕ່ໄປຮູດເຂົ້າແລ້ວ. ວ່າມື້ໃດອີກຊິໄປຮູດເຂົ້າໝູ່ຫັ້ນນະ? ມື້ອື່ນອີກ. ມື້ອື່ນບໍ? ໂອ້ ໄປຖ່າຍຕອນຮູດເຂົ້າບໍມື້ອື່ນນີ້ເນາະ? ຄັກຢູ່ໃດ໋. ໄປເບິ່ງແລ້ວໄກບໍ? ໄກໆແຫຼະ ຂຶ້ນພູ. ຂຶ້ນພູ ຍ່າງໄປບໍ ຫຼືຂີ່ລົດ? ຍ່າງເອົາ. ຍ່າງໄປ. ຍ່າງໄປ. ເບິ່ງກໍລົດຈີນກໍຄາຢູ່ໃນທາງ. ປະມານຈັກຫຼັກຍ່າງໄປນີ້? ບໍ່ຮູ້ປະມານຄືກັນ. ປະມານຈັກຫຼັກ? 3 ຫຼັກ. 3 ຫຼັກ. ບໍ່ໄກປານໃດເນາະ. ຄັກຢູ່ໄດ໋ພີ່ນ້ອງເອີຍ. ໂອ້ ນ້ອງນ້ອຍ ບໍ່ເຫັນດົນແລ້ວພີ່ນ້ອງເອີຍ ໄປເຮັດງານຢູ່ທາງນະຄອນຫຼວງວຽງຈັນ. ໄດ້ເດືອນເທົ່າໃດໄປເຮັດງານຢູ່ພຸ້ນ? ເດືອນໜຶ່ງລ້ານແປດ. ລ້ານແປດ ກິນຢູ່ນຳເຂົາເຈົ້າເນາະ. ໂດຍ. ໂອ້ ກໍຖືກເດ້ ລ້ານແປດເດ້ພີ່ນ້ອງ ຖືກບໍ່ໄດ້ ປະມານ 1,000 ປາຍ 2,000 ບາດພີ່ນ້ອງ 2,000 ປາຍ 2,000 ປາຍ ຫຼາຍເປັນເງິນບາດເນາະພີ່ນ້ອງ. ເຈົ້າກໍຢາກໄປເຮັດງານຢູ່ໄທຢູ່ບໍ່? ບໍ່. ບໍ່ຢາກໄປເນາະ. ບໍ່ມີເງິນເຮັດບັດ. ເອີ ບໍ່ມີເງິນເຮັດບັດ ເຮັດບັດກໍແພງເນາະ. ແພງ. ຄັນຢູ່ໄທກໍເດືອນລະແປດເກົ້າພັນ ໝື່ນກວ່າພຸ້ນແຫຼະເນາະ ເດືອນໜຶ່ງ 10,000 ບາດກໍຫົກເຈັດລ້ານແລ້ວພີ່ນ້ອງ. ຍັງບໍ່ໄດ້ກໍໄດ້ຢູ່ ຫົກເຈັດລ້ານ. ໄດ້ຢູ່ ຄັນໄປໄທ. ອາບນ້ຳຮຽບຮ້ອຍແລ້ວນີ້ເນາະ. ແມ່ນ. ເບິ່ງນີ້ສະພາບ ຫາກັນມາແຕ່ກ່ຽວເຂົ້າ ທາງນັ້ນໜຶ້ງເຂົ້າແລ້ວພີ່ນ້ອງເອີຍ. ໂທ້ ບໍ່ໄດ້ຕຳເຂົ້າບໍ່ຊ່ວງນີ້? ບໍ່ໄດ້ຕຳເຂົ້າອີກບໍ່ຊ່ວງນີ້? ບໍ່. ບໍ່ໄດ້ຕຳແລ້ວ. ມີໂຮງສີແລ້ວແມ່ນບໍ່? ບໍ່ ໂຮງສີໝູ່ ໂຮງສີໝູ່. ໂອ້ຍ. ເຮັດຫຍັງກິນມື້ນີ້ຫັ້ນ? ເຫັນ ໂອ້ ຜັກຂະແຍງເອົາມາໃສ່ນີ້. ເອີ ຜັກຂະແຍງ ແກງໜໍ່ໄມ້ແລ້ວນີ້ເນາະ ເບິ່ງນີ້ ແຕ່ໜ້າຫັ້ນ ມີຜັກຂະແຍງນີ້ຊິແກງໜໍ່ໄມ້ແລ້ວນີ້ເນາະ. ເອີ ໂດຍ ຊິໄດ້ເອົາໂລດ. ບໍ່ ໂອ້ ມື້ໃດອີກຊິໄປອີກບາດນີ້ຫະ? ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໂອ້ຍ ຄືຖືກແທ້ວ່າເດືອນລ້ານແປດນະ ໄປຫາຢູ່ບ່ອນອື່ນບໍ່ໄດ້ບໍ່? ມັນຫາງານບໍ່ໄດ້ອີກເນາະ. ບໍ່ໄດ້. ແມ່ບ້ານ ພີ່ນ້ອງເອີຍ ງານແມ່ບ້ານ ເຂົາກໍ ຫົວໜ້າກໍດີຢູ່ຕິ ໃຈດີຢູ່ຕິ? ໂດຍ. ເຂົາບໍ່ໄດ້ຮ້າຍບໍ່ໄດ້ຫຍັງຕິ? ບໍ່. ຄືຖືກບ່ອນບໍ່ດີກໍເຂົາດ່າກໍປ່ອຍໄດ້ໄປເຮັດວຽກນຳເຂົາ ເວົ້າອີ່ຫຼີເດ້ເນາະ. ອັນຜູ້ມັນບໍ່ດີຫັ້ນນະ ວ່າຊັ້ນຊະ ຜູ້ມັນດີກໍດີຫັ້ນແຫຼະ. ເອື້ອຍນະ ເອື້ອຍນະຍັງບໍ່ໄດ້ມາ? ຍັງ. ໄປເຮັດງານຢູ່ໃສເອື້ອຍ? ເຮັດວຽກຢູ່ວຽງຄືກັນ. ໂອ້ ໃກ້ໆກັນນະເນາະ. ໂດຍ. ໝູ່ເຈົ້າເດ້ຊະ? ໝູ່ຂ້ອຍກະໄປເຮັດວຽກຄືກັນ. ແລ້ວຍັງບໍ່ໄດ້ມາ? ບໍ່. ເອີ ຕອນນັ້ນຂ້ອຍເອົາເບີເຈົ້າໄວ້ເດ້ຕອນນັ້ນເນາະ. ເບິ່ງຊິເອົາໄວ້ອີກກໍບັດນີ້ ບັດເຈົ້າມາສຳບາຍ ເມືອມາສຳບາຍ ມາຖ່າຍ ມາຖ່າຍຜູ້ສາວເດ້ພີ່ນ້ອງເອີຍ ຖ່າຍ ນີ້ແມ່ເພິ່ນພີ່ນ້ອງ ໂສດ ໂສດ ຄ່າດອງ 50 ລ້ານ ຄຳບາດໜຶ່ງ ງົວສອງສາມໂຕ. ນີ້ແຫຼະພີ່ນ້ອງເອີຍ ອັບເດດວິຖີຊີວິດເຮືອນນ້ອງນ້ອຍເນາະພີ່ນ້ອງ. ໝູ່ເພິ່ນບໍ່ຢູ່ມື້ນີ້ ມາໄດ້ທິດໜຶ່ງສອງທິດແລ້ວ ມາກ່ຽວເຂົ້າ ຮູດເຂົ້າ ຊ່ອຍແມ່. ໄດ້ຈັກສອບເຂົ້ານະ? ເຂົ້າ ຫຶ? ເອີຍ ຫ້າຫົກສອບແຫຼະ. ໂອ້ຍ ເຂົ້າໄຮ່ຫ້າຫົກສອບ ເຂົ້າເປືອກພີ່ນ້ອງເອີຍ. ເອີ ຊິກຸ້ມກິນຢູ່ບໍ່ປີນີ້? ອາໄສຂາຍໜໍ່ໄມ້ຊື້ເຂົ້າອີກແລ້ວຈັກໜ້ອຍນີ້. ຂາຍໜໍ່ໄມ້ ນີ້ກໍມາແຕ່ໄປຂາຍໜໍ່ໄມ້ແລ້ວ. ມາແຕ່ຂາຍໜໍ່ໄມ້. ໂດຍ. ໄປຕະຫຼອດ ຂາຍໜໍ່ໄມ້ ຫຼາຍເດ້ໜໍ່ໄມ້ແຖວນີ້ ບໍ່ໝົດ. ມັນຍັງໝົດລະລູກເອີຍ. ຍາມແລ້ງກໍມີ ຍາມຝົນກໍມີເນາະ. ມັນໝົດ ມັນໝົດ ໝົດພວນໝົດແລ້ວ. ໝົດຄັກແນ່ເນາະ. ຫາເງິນ ໄດ້ເງິນມາແລ້ວເຮັດຫຍັງນ້ອງນ້ອຍ? ຝາກມາບໍ່ ຫຼືໃດ ເອົາໄວ້ເກັບໄວ້ບໍ່? ຝາກມາ. ເຫຼືອຢູ່ບໍ່? ບໍ່ແມ່ນໝົດເລີຍບໍ່ຈັກ? ໝົດ. ໝົດເສື້ອເຄື່ອງຕົກຫັ້ນແລ້ວ ເຄື່ອງນຸ່ງຫັ້ນແລ້ວ. ໝົດເສື້ອເຄື່ອງນຸ່ງ. ໃສ່ເຄື່ອງມັນເອງຫັ້ນແຫຼະ. ໂຍ ເວົ້າຜູ້ຍິງເວົ້າຊື່ແນວນັ້ນແຫຼະ ບໍ່ເນາະ. ນ້ຳຫອມ. ເອີ ເດ້ ໄດ້ສິ້ນງາມເດ້ ແຕ່ກີ້ບໍ່ມີນະ ສິ້ນງາມມານະພີ່ນ້ອງ. ແມ່ຢູ່ເຮືອນເກັບເງິນກໍບໍ່ໄດ້ເຫັນ ມາແຕ່ວຽງ. ໂອ້ຍ ເງິນລ້ານປາຍຊິເທົ່າໃດເດ້. ຈ້າງລົດອີກລູກເອີຍ. ຈ້າງລົດກໍໝົດລະແປດເກົ້າແສນ. ເອີ ດີເລີຍ. ຊຸມື້ນີ້ບໍ່ມີເງິນ ບໍ່ຢາກລົງແຕ່ເຮືອນ. ຕາອຸກກະລີໄດ໋. ເພິ່ນວ່າ ເດືອນໜຶ່ງສອງສາມລ້ານ ກໍຍັງໄຄແນ່ເນາະ ນ້ອງນ້ອຍເນາະ. ໂດຍ. ມັນໄດ້ເກັບນະ ອັນນີ້ເພິ່ນວ່າເຕີມບັດໃນປານນັ້ນ ບັດໂທລະສັບຕະຫຼອດ. ເຫັນເຄື່ອງໄປຍ່າງເລາະຕະຫຼອກຕະຫຼາດນຳໝູ່ ໄປຊື້ກິນຢູ່ໃນເມືອງຊະ ແມ່ນກະເຕັກລະ. ແມ່ນ. ເອີ ບໍ່ຄືໄດ໋ແຖວບ້ານເຮົາ ໄປຫາກິນ ບໍ່ມີບ່ອນຊື້. ອັນນີ້ລົງເຮືອນປຶບ ຍ່າງລົງໄປແຕ່ເອາະແຕ່ຫ້ອງນີ້ກໍເຫັນແລ້ວ ຈັ່ງໃດຈະກິນ ບໍ່ກິນບໍ່ໄດ້ອີກ ຢູ່ໃນເມືອງມີແຕ່ແນວຊື້. ແຕ່ເກັບໄດ້ກໍດີ ຄັນປະຢັດອີ່ຫຼີກໍ ມັນກໍຢັດກໍຊິຊ່ຳໃດ. ໂອ້ຍ ປະຢັດບໍ່ໄດ້ແລ້ວ. ເງິນມັນ ທີ່ມື້ແຮງກະແຕກ ໂອ້ຍ ເງິນເຟີ້ 2,000 ປາຍພີ່ນ້ອງຕໍ່ເດືອນ. ໄລ່ເບັດເສັດກໍຍັງເຫຼືອ 500,000 ໄປ ຄັນປະຢັດອີ່ຫຼີ. ເຫຼືອຢູ່ບໍ່ 500,000? ບໍ່ເຫຼືອຊ້ຳ. ບໍ່. ໄປຫຼິ້ນ. ໂດຍ ໄປທ່ຽວແຄມຂອງປະຕູໄຊ. ນັ້ນເດ້ ໂອ້ຍ ແຮງແລ້ວເລີຍ. ຈ້າງເຂົາອີກໄດ໋ ປະຕູໄຊນັ້ນກໍບໍ່ໄດ້ເດ້ ເຂົາບໍ່ໄດ້ໃຫ້ເຂົ້າເດ້ ບໍ່ຈ້າງເຂົາໄດ້. ມາພັດປີ້ລົດອີກໄດ໋ບັດນີ້ ເຫັນບໍ່? ແມ່ນ. ປີ້ລົດອີກ ໄປທ່ຽວແຄມຂອງ ບັດເຫັນນັ້ນນີ້ ຢາກກິນນຳໝູ່ ໄປກັນໝູ່. ເຫັນໝູ່ໄປ ຂ້ອຍກໍຢາກໄປຄືກັນ. ແມ່ນ ໃຜຊິຢູ່ໄດ້. ເຂົາໃນເມືອງ ໃຜຊິຢາກໄປວະເນາະ. ເປັນຈັກເດືອນເຂົາເຈົ້າໄປເຮັດວຽກຢູ່ນີ້? ກໍຫຼາຍເດືອນຢູ່ໄດ໋. ຫຼາຍເດືອນແລ້ວເນາະ. ຂ້ອຍກໍຫຼາຍເດືອນແລ້ວບໍ່ໄດ້ມາ ຈະໄປຂ້ອຍກໍບໍ່ມາ. ແທ້ ຫຼາຍເດືອນອີ່ຫຼີ. ກໍຄິດຢາກມາຢູ່ ຢ້ານບໍ່ພໍ້ມາ ກໍຢ້ານບໍ່ພໍ້ ຍັງບໍ່ໄດ້ຖ່າຍ ຈັກຊິຖ່າຍແນວໃດ. ໄປອັນນີ້ພຸ້ນແລ້ວ ແລ້ວເຂົາຖາມໃຫ້ອີກແລ້ວຈຶ່ງມາ. ເດືອນເຖິງແລ້ວ. ໂດຍ ໂດຍ ທາງໃຫ້ອີກແລ້ວບັດນີ້ເນາະ. ອີກບໍ່ດົນກໍໄດ້ໄປແລ້ວນີ້ເນາະ. ແລ້ວເຂົາ ຕິດຢູ່ໃນເມືອງ ຢາກຢູ່ໃນເມືອງຕະຫຼອດເດ້ເນາະນ້ອງ. ໂດຍ. ຈະວ່າບໍ່? ແມ່ນ. ຕິດຢູ່ໃນເມືອງ ຢາກຢູ່ໃນເມືອງຕະຫຼອດເດ້ ຈັ່ງວ່າ ຢູ່ນຳພໍ່ນຳແມ່ກໍບໍ່ມີເງິນຊິໃຊ້ລູກເອີຍ ພໍ່ແມ່ທຸກຍາກ. ໃນເມືອງກໍຢູ່ ຢູ່ໃນເຮືອນເພິ່ນເນາະ. ເອົາຫຍັງເຮັດ ເຮັດຢູ່ເຮັດກິນບໍ່? ເຮັດຫຍັງ? ເອົານ້ອງເອົາລູກເຂົາບໍ່? ເຮັດກິນບໍ່ເປັນ ມີແຕ່ເອົາລູກເຂົາລະກວາດເຮືອນ ແລ້ວກໍລ້າງຖ້ວຍລ້າງຈານ. ເຮັດກິນເຮັດບໍ່ເປັນ ເຂົາເຮັດບໍ່ໄດ້ເນາະ. ໂດຍ ເຂົາກໍສອນຢູ່ບໍ່ລະ? ເຂົາສອນຢູ່. ເຮັດເອົາຫັ້ນແຫຼະ ບາງທີເຮັດເປັນເຮັດກິນກໍມາຕັ້ງຮ້ານຂາຍຂອງກິນ. ນະ ຢູ່ໃນເມືອງກໍໄດ້ປະສົບການແນວໜຶ່ງອີກເນາະ ພີ່ນ້ອງ. ຫາກໍອາບນ້ຳມາ ນີ້ແຫຼະເຮືອນ. ໂອ້ຍ ເຮືອນກໍຕັ້ງຢູ່ນີ້ກໍບໍ່ແມ່ນດິນມັນນະພີ່ນ້ອງ ມັນຕັ້ງຂໍຢູ່ນຳເຂົາ. ຈັກມື້ໃດໝູ່ຊິໄລ່ໜີເນາະ ໄລ່ໜີກໍໄປຫາຕັ້ງແຖວພູອີກເນາະ ຢູ່ພູບໍ່ມີດິນໃຜ. ຕັ້ງຢູ່ຈອມພູ ຢູ່ສູງກວ່າໝູ່ແຮງຄັກ. ແຖວນີ້ມັນພູຫຼາຍເດ້ພີ່ນ້ອງເອີຍ ນີ້ ພູຫຼາຍນີ້ເຮືອນມັນພີ່ນ້ອງ ມີໄຟຟ້າຢູ່. ໂອ້ ໜອງກໍມີເນາະ ເຮືອນເຈົ້າເນາະ. ໜອງຫຍັງອັນນີ້ ໜອງຄວາຍບໍ່? ໂອ້ ຝົນຕົກຕະຫຼອດເລີຍນະພີ່ນ້ອງມື້ນີ້ ດຽວນີ້. ມາໄດ້ທິດໜຶ່ງ ສອງທິດເນາະ. ໂດຍ. ບໍ່ຄິດຮອດບໍ່ ມາຮອດພີ້ລະ? ຄິດຮອດຄືກັນ. ຄິດຮອດແລ້ວເນາະ. ໂດຍ. ບໍ່ແມ່ນຄິດຮອດຜູ້ບ່າວແລ້ວບໍ່ຈັກ ອັນນີ້ມີຜູ້ບ່າວແລ້ວບໍ່ຈັກ ໄປຢູ່ໃນວຽງ. ໄປຢູ່ໃນເມືອງນີ້ຢ້ານລັກມີຜູ້ບ່າວແລ້ວ ຢູ່ໃນເຮືອນຕົວເອງແມ່ບໍ່ໃຫ້ມີ. ຍັງບໍ່ມີເນາະ ນ້ອງນ້ອຍເນາະ. ໂດຍ. ຜູ້ບ່າວ ຜູ້ບ່າວມາແຕ່ໃສລູກ ໂອ້ຍ ທຸກຍາກນີ້ ໃຜຍັງມັກ. ໂອ້ຍ ທຸກຍາກກັບມັກຄືກັນນັ້ນແຫຼະ. ໃຜເອົາລູກເຮົານີ້ລ້ຽງເຮົາບໍ່ກຸ້ມ. ເຮັດຫຍັງກິນມື້ນີ້ ບໍ່ແມ່? ເຮັດຫຍັງກິນມື້ນີ້? ເຮັດກິນໜໍ່ໄມ້ ເຮັດກິນໜໍ່ໄມ້ ແກງໜໍ່ໄມ້. ໂດຍ. ແກງໜໍ່ໄມ້ ກິນຄູ່ມື້ເລີຍໜໍ່ໄມ້ເນາະ. ຕະຫຼອດ ມີແຕ່ໜໍ່ໄມ້. ແຖວນີ້ພັດບໍ່ມີປາບໍ່ມີຫຍັງເນາະ ມີບໍ່? ປາ. ໂອ້ຍ ຄັນຍາມແລ້ງໃຜໄປສະ ໄປສອດ. ຍາມນີ້ບໍ່ໄດ້ດອກ. ໃສ່ເບັດບໍ່ໄດ້ບໍ່ຍາມນີ້? ໃສ່ເບັດກໍບໍ່ຖືກນະ ຫຼາຍຄົນໃສ່. ໂດຍ. ຄົນໝົດບ້ານຫ້ວຍໜ້ອຍດຽວໜຶ່ງ. ບໍ່ແມ່ນງ່າຍ ບ້ານໃນຝຣັ່ງນີ້ກໍຫານກໍໄປໃສ່ຢູ່ນີ້. ແມ່ນຄຳເຈົ້າວ່າ ຄົນມັນຫຼາຍ ບັດຫ້ວຍໄປໜ້ອຍໆໜຶ່ງ ບໍ່ຄືນ້ຳຄອງນ້ຳຫຍັງໄດ້ໃສ່ມອງໃສ່ຫຍັງ ນີ້ມັນບໍ່ມີບ່ອນຫາກິນ ມີແຕ່ໜໍ່ໄມ້ ໜໍ່ໄມ້ກໍຄືຊິໄກຂະໜາດໄປນີ້ເນາະ. ໄກເລີຍ. ລູກສາວເພິ່ນນີ້ບໍ່ໄດ້ໄປເດ້ພີ່ນ້ອງ ໃຫ້ແມ່ແຫຼະໄປເນາະ. ໄປບໍ່ເຈົ້າກະ ຫາໜໍ່ໄມ້ ໄປຄືກັນເນາະ. ລູກສາວຫຼ້າພີ່ນ້ອງເອີຍ. ອ້ ໜຶ້ງເຂົ້າ ຊາວລາ ໜຶ້ງເຂົ້າແກງໜໍ່ໄມ້ວ່າ ໜຶ້ງເຂົ້າເບິ່ງ ແກງໜໍ່ໄມ້ນະເພິ່ນ. ເອົາ ແລ້ວກໍລ້ຽງກໍຈະວ່າ ຈະບັງ ຈະບັງ ຈະບັງແປວ່າໜໍ່ໄມ້ ຮູ້ແຕ່ສ່ຳນີ້ລະຂ້ອຍກະ. ເນາະ ນີ້ ໄປອາບນ້ຳຫ້ວຍຄືເກົ່າເດ້ເນາະ. ໂດຍ. ໂອ້ຍ ຢາກກິນນ້ຳບາດານ ບໍ່ກິນນ້ຳບາດານ. ອັນນີ້ເຂົາມາແຈກເລີຍເນາະ ນີ້ເນາະ ເຂົາຕຸກໃຫ້ ເອົາມາແລ້ວຕັກໃສ່ກະຕຸກ ແລ້ວມາງົມໃສ່ນີ້ ມັນຕອງເລີຍແມ່ນບໍ່? ຕອງເລີຍ. ມັນກະໃສອີກເນາະ. ໝົດຄຸນ ຈັກໜ້ອຍກໍໄດ້ປ່ຽນໃສ່ມັນ ໃສ່ກອງນີ້ ນີ້ໝໍ້ກອງ. ເຂົາວ່າອາທິດໜຶ່ງລ້າງເທື່ອໜຶ່ງ. ອໍ ຫົວໜ້າພາໄປຫຼິ້ນບໍ່ ຄັນໄປເຮັດວຽກ? ໂດຍ ເຂົາພາໄປທ່ຽວຄືກັນ. ພາໄປທ່ຽວ. ໂດຍ. ແຖວແຄມຂອງ ແຖວຫຍັງນີ້ເນາະ. ໂດຍ. ເປັນບຸນບໍ່ ບຸນຊ່ວງເຮືອບໍ່ ວິດແລ້ວບໍ່? ວິດແລ້ວ. ເຈົ້າກໍໄປເນາະ ບຸນຊ່ວງເຮືອ. ຂ້ອຍກໍບໍ່ໄດ້ໄປດົນແລ້ວ ວຽງຈັນນີ້ ຈັກມັນເປັນແນວໃດ ບໍ່ຮູ້ຈັກຄືກັນ ຄືຊິຈະເລີນກວ່າເກົ່າ ເຫັນໄຟແສງສີຢູ່ໃນເມືອງເນາະ ຄັກບໍ່ ມ່ວນບໍ່? ມ່ວນ. ມ່ວນເດ້ ຢູ່ໃນເມືອງ ສັງຄົມໃນເມືອງກັບສັງຄົມບ້ານເຮົາ ໂອ້ຍ ເຄີຍໄປຢູ່ໃນເມືອງແລ້ວມາຢູ່ບ້ານເຮົານີ້ ຢູ່ບໍ່ຢາກໄດ້ເດ້ ຂ້ອຍຄິດອອກຢູ່ ຂ້ອຍເຄີຍໄປຢູ່ ເພາະວ່າຢູ່ໃນເມືອງ ຄົນມັນຫຼາຍເດ້. ວ່າບ້ານລູກຢູ່ພຸ້ນ. ບໍ່ ເຮົາກໍຢູ່ເມືອງພີນນີ້ແຫຼະ ແຕ່ວ່າເຮົາໄປຮຽນ ຕອນນັ້ນໄປຮຽນຢູ່ສະຫວັນນະເຂດ. ຄົນມັນຫຼາຍ ມ່ວນ ໄປຫຼິ້ນໄປຫຍັງ ມີເງິນກໍໄປຫຼິ້ນ ໄປຫາໝູ່ຫາຄູ່ກໍໄດ້ເກັບກັນຊື້ນັ້ນຊື້ນີ້ ເຫັນບໍ່? ແມ່ນ. ຢູ່ນຳໝູ່ ໄປທ່ຽວຕະຫຼອດ. ໃຫ້ເງິນເດືອນຫຼາຍກໍຊິເຫຼືອຢູ່ ຄັນລ້ານແປດນີ້ອຸກໂລດ ບໍ່ຢາກພໍແຫຼະ ເຮົາໄປເທື່ອໜຶ່ງກໍໝົດລະແສນສອງແສນ. ແທ້ແຫຼະ ຊື້ນັ້ນຊື້ນີ້ ເຫັນເຄື່ອງນຸ່ງກໍຢາກໄດ້ອີກເນາະ. ໂດຍ. ຊິໄດ້ອັນນັ້ນ ເງິນມັນບໍ່ພໍຊ້ຳ. ພໍ່ເຈົ້າກໍລ້ຽງງົວລ້ຽງຄວາຍບໍ່? ເຈົ້າ. ມີບໍ່? ລ້ຽງຄວາຍບ້ານໂນນຍາງ. ຄວາຍຈັກໂຕ? ຄວາຍສີ່ໂຕ. ໂອ້ ງົວເດ້ຊະ? ງົວກໍຫົກໂຕ. ໄດ້ຂອງຕົວເອງແດ່ບໍ່? ເຂົາປັນໃຫ້ແລ້ວບໍ່? ຍັງ ຂອງຫາກໍປີນີ້ລ້ຽງ. ໂອ້ ປີ 2 ຄົນໂຕໜຶ່ງ. 2 ປີຕໍ່ໂຕໜຶ່ງ. ໂອ້ ມັນກໍລຸກຕິບໍ່ນະ ເປັນໄດ້ວ່າປີລະໂຕ. ເພິ່ນຢາກລ້ຽງປີລະໂຕກໍໄດ້. ປີລະໂຕ ແລ້ວກໍຕະແກງຕະເລຍນະ ທີ່ວ່າມັນອາຍ. ຄັນງົວນີ້ປີລະໂຕ. ຄວາຍນີ້ປີ ສອງຄົນໂຕໜຶ່ງ. ໂອ້ ຄວາຍສອງຄົນໂຕໜຶ່ງ 2 ປີຫັ້ນແຫຼະ ຄືວ່າສອງຄົນ. ສອງລະດູເນາະ. ລ້ຽງສັດ ງົວຄວາຍບ້ານໂນນຍາງ. ໝູ່ກໍເຮັດງານໃກ້ໆກັນນະບໍ່? ໂດຍ. ນັດກັນອອກໄປຫາກັນແລ້ວເນາະ. ໂດຍ ນັດເອົາຢາກເຈີກັນ. ຮະ? ນັດເອົາ. ຢາກໄປເຈີກັນແລ້ວກໍນັດກັນແລ້ວກໍໄປຫຼິ້ນເນາະ. ໂດຍ. ຍັງສາມຄົນຍັງບໍ່ໄດ້ເມືອ. ຢູ່ໃນເມືອງກໍໄປຫຼິ້ນໄດ້ ເຮັດໄດ້ຈຶ່ງໄດ້ໄປຫຼິ້ນ ເຂົາກໍໃຫ້ອອກໄປບໍ່? ໂດຍ ຂໍນຳຫົວໜ້າ. ຂໍນຳຫົວໜ້າ. ໂດຍ. ແບບຍາມແລງບໍ່ ຫຼືຍາມກາງເວັນ? ກາງເວັນນີ້ແຫຼະ ເວລາວ່າງນະ. ເອົາລູກໃຫ້ເຂົາເນາະ. ໂດຍ. ເອົາລູກເອົາເດັກນ້ອຍ ເຂົາມີຮ້ານຂາຍເຄື່ອງບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຫົວໜ້າເຮັດວຽກຫຍັງ? ຍັງບໍ່ຮູ້ເທື່ອ. ບໍ່ຮູ້ຄືກັນ. ໂດຍ. ເຈົ້າຂອງບໍລິສັດບໍ່? ບໍ່ຕິ. ຢ້ານລ້ານແປດນີ້ນະ. ຄັນຢູ່ໃນເມືອງກໍໄດ້ຫຼາຍກວ່າ ຄັນຢູ່ໄທກໍໄດ້ຫຼາຍກວ່ານັ້ນ ແຕ່ວ່າຢູ່ໄທກໍເປັນແບບໜຶ່ງອີກ ສັງຄົມຢູ່ໄທ. ໂອ້ ຊາວປາກເຊຕະຫຼອດ. ຮະ? ອາລາ. ໄທກໍແບບໜຶ່ງອີກເນາະ. ໃຊ້ກໍຄືເກົ່າ ຄັນວ່າເຮົາປະຢັດບໍ່ໄດ້ກໍໝົດຄືເກົ່າ. ປະຢັດບໍ່ໄດ້ນີ້ ເຊັ່ນນີ້ ເຊື້ອນີ້ ຊົງນີ້ ນ້ຳອົບນ້ຳຫອມ. ຢູ່ວຽງຈັນ ຄັນຢູ່ຮ້ານໂທລະສັບກໍໄດ້ຫຼາຍຢູ່. ໄປຂາຍໂທລະສັບຫຍັງຫັ້ນນະ? ບໍ່ເປັນ ບໍ່ຮູ້ຂາຍຕິ. ບໍ່ຮູ້ຂາຍ ເຂົາກໍສອນໃຫ້ດອກ ຄັນມີບໍ່ສະໝັກ. ໂອ້ຍ ຄັນເຈົ້າແບບວ່ານັ້ນ ສົມມຸດວ່າເຈົ້າໄປເຮັດວຽກຢູ່ໃນນະຄອນຫຼວງເລີຍ ເຫັນບໍ່? ເວລາຍາມວ່າງ ຊຸມເຈົ້າຂໍຫົວໜ້າອອກໄປແບບໄປນັ້ນໄປນີ້ແຫຼະ ຊຸມເຈົ້າຫາຂີ່ລົດເລາະແຖວຮ້ານ ຖາມເບິ່ງເຂົາແບບຕ້ອງການພະນັກງານບໍ່ ຫຍັງບໍ່? ບາງທີເຂົາຊິຕິດປ້າຍຮັບພະນັກງານ ໄປຖາມໄວ້. ບ່ອນໃດເຮົາກະວ່າເຮັດໄດ້ແລ້ວບ່ອນນີ້ເນາະ ເງິນເດືອນມັນໄດ້ ເຮົາຖາມ ເຮົາກໍຂໍອອກຈາກບ່ອນເກົ່າ ແບບເຮົາບໍ່ບອກວ່າໄປວຽກໃໝ່ ເຮົາກໍວ່າຂໍເມືອຢູ່ບ້ານບໍ ຂໍຫຍັງກ່ອນເນາະ. ຄັນວ່າເຮົາອັນນັ້ນໄດ້ແລ້ວ ເຮົາຊິຂໍກັບມາຄືນອີກວ່າຊີ້. ຂໍເມືອເຮັດວຽກອັນນັ້ນນີ້ກໍແລ້ວ ບໍ່ບອກວ່າອອກເຮັດວຽກບ່ອນໃໝ່. ເຮົາກໍໄປເຮັດວຽກຢູ່ບ່ອນນັ້ນນັ້ນບໍ່ດີແລ້ວ ເຮົາກໍກັບໄປບ່ອນເກົ່າ ຖ້າມັນດີກໍຢູ່ເລີຍເນາະ. ບ່ອນໃດບໍ່ຖືກກັບຄືນ. ແມ່ນ ເຈົ້າຕ້ອງສະຫຼາດໄດ໋ ໄປຢູ່ໃນເມືອງ ເຈົ້າຕ້ອງຫາບ່ອນໂຕທີ່ດີກວ່າ. ຄືຊຸມເຈົ້າວ່າງບາດນີ້ ຂີ່ລົດເລາະແຖວແຄມທາງຫຍັງ ເຫັນປ້າຍເຂົາຮັບນີ້ກະໂທເອົາເບີໄວ້ ກະໂທຖາມເຂົາ. ບາງທີເຂົາຕິດປ້າຍຮັບພະນັກງານແມ່ນບໍ່? ບາງທີເຂົາຮັບຄົນຂາຍເຄື່ອງຢູ່ຕະຫຼາດອີ່ຫຍັງນັ້ນ ໄປຖາມເບິ່ງເຂົາ ແບບມີຄົນຢາກຕ້ອງການງານຮັບຫຍັງບໍ່ ປະມານນີ້. ປາກເວົ້າເລີຍ ຄັນອາຍນະບໍ່ໄດ້ເດ້ ຖາມເອົາ ຖາມຜູ້ໃຫຍ່ເຂົາ ຖາມແບບແມ່ຄ້າຫຍັງເຂົາ ແບບຕ້ອງການຮັບພະນັກງານຂາຍເຄື່ອງຫຍັງບໍ່ ຢູ່ມິນິມາດຫຍັງ ເຫັນບໍ່? ມິນິມາດ ຫຼືຂາຍເຄື່ອງຍ່ອຍຫຍັງປະມານນີ້ ຊິໄດ້ເງິນຫຼາຍກວ່າຫ້າງຮ້ານນີ້ແທ້. ບາງທີຂັ້ນຕ່ຳນີ້ 2-3 ລ້ານພຸ້ນແຫຼະ ຂາຍເຄື່ອງ ຮ້ານຂາຍເຄື່ອງນີ້ໄດ໋. ໂດຍ ໄດ້ແບບນັ້ນໄດ໋ ໄດ້ຫຼາຍເດ້. ຖາມເຂົາ ເຈົ້າພະຍາຍາມແຫຼະ ຫາເອົາແຫຼະ. ໄປຫັນຖາມນະລູກເອີຍ ບໍ່ຫັນຖາມ. ໂອ້ ບໍ່ໄດ້ເດ້ ຕ້ອງສະຫຼາດ ຕ້ອງກ້າເວົ້າກ້າຫຍັງໄດ໋. ຄັນສະຫຼາດກ້າເວົ້າກ້າຫຍັງໄດ້ ມັນຂຶ້ນກັບປາກເຮົາຢູ່ແລ້ວ ມັນຂຶ້ນກັບຄວາມຮູ້ເຮົາ ຂຶ້ນກັບເຮົາ ຄວາມອັນເຮົາອັນນັ້ນຢູ່ແລ້ວ ແບບເຮົາສະແຫວງຫາວ່າຊັ້ນຊະ. ດູໄປໂພດອັນນີ້ ມັນເຮັດງານຕໍ່ນັ້ນ ຕໍ່ພົມນີ້. ຫຶ? ລູກພໍ່ ບໍ່ ແບບເຮົາໄປກັບໝູ່ເຮົາສອງຄົນ ເຮົາກໍ ເຮົາຄິດວ່າ ໂອ້ ຮ້ານນີ້ ຮ້ານໃຫຍ່ໆ ເຂົາບໍ່ຕ້ອງການພະນັກງານບໍ່ ປະມານນີ້ນະ. ຮ້ານແບບໃຫຍ່ໆ ຮ້ານຂາຍເຄື່ອງໂທລະສັບບໍ່ ຮ້ານຂາຍເຄື່ອງຍ່ອຍຫຍັງ ຂາຍຂອງຢູ່ຂອງກິນແຖວຕະຫຼາດ ເຫັນບໍ່? ເຮົາໄປຫາເລາະໃນຕະຫຼາດກໍແບບຄິດວ່າ ໂອ້ ເຂົາເຮັດແບບເຂົາຂາຍເຄື່ອງ ເຂົາຂາຍບໍ່ຈັກທັນຫຍັງປານນັ້ນນີ້ ບໍ່ຮັບພະນັກງານຫຍັງເພີ່ມບໍ່ ປະມານນີ້ນະ. ເຮົາໄປເລາະເບິ່ງ ບາງທີເຂົາຂາຍບໍ່ພໍ ບາງທີເຂົາຮັບພະນັກງານ ຈະບອກເຂົາ ເຮົາມາແຕ່ບ່ອນໄກ ແບບເຮົາເຮັດງານຢູ່ ແຕ່ວ່າມັນບ່ອນເກົ່າມັນບໍ່ພໍໃຊ້ວ່າຊີ້ ເລີຍຢາກຫາເຮັດງານໃໝ່. ບາງທີກໍເຫັນເຂົາຕິດປ້າຍໂລດດອກ ຄັນເຂົາຕ້ອງການພະນັກງານແຖວໃນເມືອງ ເຂົາຕິດປ້າຍໂລດ ເຫັນບໍ່? ຮັບພະນັກງານ ເຮົາກໍສະໝັກໄວ້ ຫາບ່ອນທາງເລືອກທີ່ດີກວ່າ. ຄືຂ້ອຍຕອນໄປຮຽນ ບາງທີຂ້ອຍຍັງຫາງານເດ້ ຫາເຮັດວຽກນຳ ໄປຮຽນຕອນນັ້ນ ແຕ່ວ່າຂ້ອຍບໍ່ໄດ້ໄປດອກ ມັນແບບ ມັນຮຽນນຳ ແລະ ເຮັດວຽກນຳບໍ່ໄດ້ ມັນຍາກຕອນນັ້ນ. ພີ່ນ້ອງເອີຍ ເນາະ ເຮັດວຽກມາ. ນ້ຳຮົ່ວຢູ່ທາງພຸ້ນບໍ່? ໂດຍ. ດູທາງນີ້ ທາງນີ້ນ້ຳກິນ ທາງນັ້ນນ້ຳຫ້ວຍ ນ້ຳຫ້ວຍ ບ້ານລະຕຶບພີ່ນ້ອງ. ຢູ່ທາງນີ້ເຮືອນເຈົ້າບໍ່ມີໄຟຟ້າ ມີແຕ່ໂຊລາເຊວເນາະ ໄຟສາກ ໄຟສາກ. ຍັງໄດ້ໝູ່ບໍ່ມາ ມານອນໃສບັດນີ້ ນອນຢູ່ນີ້? ຮະ ເມື່ອກີ້ໝູ່ມາໄປນອນເຮືອນຫຼັງນັ້ນເນາະ. ຫຼາຍຄົນວ່າມື້ຢາກໄປນອນເຮືອນໝູ່ ໄປນອນ. ໂອ້ ຢາກນອນເຮືອນໝູ່ ນອນເຮືອນເອງ ທ່ຽວໄປທ່ຽວມາ. ຢູ່ໃກ້ກັນເນາະ ສ່ຳພີ່ສ່ຳນ້ອງ. ເຂົາວ່າຢູ່ຈັກຄົນໃນເຮືອນຫຼັງນັ້ນ? ເຮືອນຫຼັງນັ້ນສອງຄົນ ສອງຜົວເມຍ. ລູກລາວກໍຄົນດຽວຫັ້ນເນາະ. ລູກກໍໄປເຮັດງານ ລາວກໍບໍ່ມີຄືກັນເນາະ. ບໍ່ມີ ແຮງເຕັກແລ້ວ ລາວເຖົ້າແລ້ວ 5-6 ເດືອນ 7-8 ເດືອນກໍຍັງບໍ່ໄດ້ເງິນເດືອນ. ເງິນເດືອນລາວໄດ້ບໍ່? ລູກບໍ່ເຫັນ ລູກພາຕາມບໍ່ເຫັນ ບໍ່ໄດ້. ເອີ ລາວບອກເຖົ້າໆ ມັນເປັນບໍ່ມີຫຍັງກິນ. ບໍ່ເລີຍ ໄຟ ຫາຍັງບໍ່ໄດ້ຊ້ຳ. ເມຍລະເດ້ຊະ? ເມຍຫັ້ນແຫຼະໄປຫາໜໍ່ໄມ້ ຫາຫົດເຂົ້າ. ອັນນັ້ນເຖົ້າແລ້ວ. ກໍວ່າຢູ່ ລາວແຮ່ງເຖົ້າກວ່າເຈົ້າ. ຫຼາຍຄົນກໍຄົນໂຊກັນ. ໂຊອີກບໍ່? ລາວເປັນຫຍັງ? ເປັນສຸກແພກ ເປັນບາໂມ. ໄກຕົນແລ້ວເນາະ. ຍາກເດ້ ລູກກໍບໍ່ຫຼາຍ ລູກຄົນດຽວອີກ. ຍັງນ້ອຍຍັງໄຄ ຍັງມີລູກສອງຄົນເນາະເຈົ້າ ສອງພີ່ນ້ອງຫາຊ່ອຍກັນ. ໂອ້ຍ ລອຍຂາເດ້ບັດນີ້ ລອຍຂາ. ອ່ະ ພີ່ນ້ອງເອີຍ ດຽວຊິເຕີມບັດໃຫ້ນ້ອງອ້ອຍ ຈັກໜ້ອຍຈຶ່ງໂອນບັດໃຫ້ເພິ່ນພີ່ນ້ອງ. ດຽວໃຫ້ບໍ່ໃຈເພິ່ນຖ່າຍຕໍ່ກ່ອນພີ່ນ້ອງ ເພິ່ນສຳພາດນ້ອງອ້ອຍເພິ່ນ ແນວນ້ອງນ້ອຍວ່າຜິດ. ລົງມາພີ້ ລົງມາພີ້ ມັນຈຶ່ງແຈ້ງແດ່. ມາ ມາ ລົງມາພີ້ມາ ມີເຕີມບັດເພິ່ນ. ເຕີມບັດ ມັນຈຶ່ງ ພີ່ນ້ອງເອີຍ ເຮັດຢູ່ເຮັດກິນແກງໜໍ່ໄມ້ແລ້ວມື້ນີ້ພີ່ນ້ອງ ເຮືອນຜູ້ສາວແລ້ວພີ່ນ້ອງເອີຍ. ມາຢືນພີ້ ລົງມາ ລົງມາ. ໝູ່ບ້ານນີ້ ໂອ້ ຫ່າງໄກກັນເຮືອນກັນເນາະ ເຮືອນກໍບໍ່ຫຼາຍເນາະ ນ້ອງນ້ອຍເນາະ. ໂດຍ. ເຮືອນກໍບໍ່ຫຼາຍ ໝູ່ບ້ານນ້ອຍໆ ພີ່ນ້ອງເອີຍ. ນີ້ໝູ່ບ້ານສອງສາມຫຼັງນີ້ແຖວນີ້ ແຕ່ວ່າບ່ອນມັນຫຼາຍທາງພຸ້ນພີ່ນ້ອງ ທາງພຸ້ນ ຄົນມັນຫຼາຍ. ອັນນີ້ເຮືອນເພິ່ນ ຢູ່ຈາກຈຸດນີ້ ຄົນແບບຫຼາຍຫຼັງບໍ່ຕິດກັນ ບໍ່ມີຫຼາຍຫຼັງພີ່ນ້ອງ. ແລ້ວຮູດເຂົ້າແລ້ວຊິເມືອແລ້ວບັດນີ້ເນາະ. ໂດຍ. ມື້ອື່ນນີ້ຊິໄປຮູດເຂົ້າອີກ ຄັນຝົນບໍ່ຕົກແມ່ນບໍ່? ໂດຍ. ແມ່ເພິ່ນກໍເຮັດກິນນະພີ່ນ້ອງ. ໂອ້ ຕອນນັ້ນນ້ອຍໆ ນີ້ບໍ່ໄດ້ເປັນສາວແລ້ວ ໄວອີ່ຫຼີເນາະ. ແມ່ນເລີຍ ເປັນສາວແລ້ວໃຫຍ່ແລ້ວ ຜູ້ນີ້ແຫຼະໄປຫາທຳງານນະ. ເຮັດຢູ່ວຽງ. ໂດຍ. ທຳງານຢູ່ວຽງຈັນ. ເຮົາບໍ່ໄດ້ຄ່ອຍເຫັນໜ້າເດ້ ຕັກນີ້ຫາຕະຫຼອດເດ້. ແມ່ນບໍ່? ເຫັນໜ້ອຍໜຶ່ງ. ເຂົາອາຍເຈົ້າ ເຈົ້າຫຼໍ່ ຂ້ອຍຈະຂີ້ຮ້າຍ ເຂົາບໍ່ອາຍ. ຂີ້ຮ້າຍເລີຍ ຫຼໍ່ມີຄົນຂີ້ຮ້າຍ. ໂອເຄເດີນ້ອງອ້ອຍ ຊິຊ່ຳນີ້ກ່ອນ ແລ້ວກໍດຽວຊິເຕີມບັດໃຫ້ນ້ອງ ກໍພໍໄດ້ເຕີມບັດພີ່ນ້ອງເອີຍ. ຊິເອົາເບີເພິ່ນເຕີມບັດໃຫ້ເພິ່ນພີ່ນ້ອງ. ມັນມີສັນຍານອອກໄປຮອດ ມີສັນຍານຊິໂອນເຂົ້າຫານຳຫຼັງເນາະ. ຈັ່ງຊີ້ເລີຍໄດ໋ເນາະ. ມີແຕ່ໂອກາດໜ້າ ຄັນມາພົບພໍ້ກັນ ຊິມາຢ້ຽມມາຢາມອີກເນາະ ພີ່ນ້ອງເອີຍ. ດຽວຊ່ຳນີ້ກ່ອນພີ່ນ້ອງ ອັບເດດວິຖີຊີວິດເພິ່ນ.